ສະບາຍດີ, ມື້ນີ້ບ່າວທອງຊິມາພາທຸກຄົນມາເບິ່ງຕະຫຼາດໂພນສະຫວ່າງເນາະ. ຕອນນີ້ເຮົາມາຮອດຢູ່ຕະຫຼາດໂພນສະຫວ່າງ ກຳລັງຊິຍ່າງເຂົ້າໄປທາງດ້ານໃນເນາະ, ມາເບິ່ງກັນວ່າຕະຫຼາດນີ້ມັນມີຫຍັງແດ່. ໄປເບິ່ງກັນເລີຍ. ຕອນນີ້ເຮົາກຳລັງຍ່າງເຂົ້າໄປທາງດ້ານໃນ. ເຫັນບໍ່ທຸກຄົນ? ຈະຊູມໃຫ້ເບິ່ງ. ອັນນີ້ຄືເປັນໂຊນຂາຍໝາກໄມ້ນະທຸກຄົນເນາະ. ອັນນີ້ເປັນໂຊນຂາຍໝາກໄມ້ສົດເລີຍ. ລາຄາກໍໂອເຄເນາະ ຕະຫຼາດນີ້. ໝາກໄມ້ກໍ ຕົວນີ້ກໍພໍຊື້ໄດ້. ຫຼັງຈາກຂາຍໂຊນໝາກໄມ້ແລ້ວກໍຊິເປັນໂຊນອາຫານການກິນເນາະ, ອາຫານສຸກ ອາຫານແຫ້ງເນາະ. ເປັນຕາແຊບ ຕາແຊບ. ແລ້ວກໍຍ່າງໄປ ຍ່າງໄປກໍມີໂຊນຂາຍຂະໜົມເນາະ. ແລ້ວກໍມີໂຊນຜັກ ເຂົ້າໄປໃນອີກຊິເປັນໂຊນຜັກ ຜັກ ອັນນີ້ຂາຍເປັນຜັກ ຜັກກະລາຄາກໍໂອເຄຢູ່ເນາະ ຕະຫຼາດນີ້ເນາະ. ອັນນີ້ເພິ່ນຊິເຮັດເປັນທຸກຢ່າງເປັນ 10 ກີບໂຊນ. ສ່ວນຫຼາຍຕະຫຼາດນີ້ມັນຕອນເຊົ້າເນາະ ຄົນຊິຫຼາຍເນາະ. ບັດນີ້ຕອນເຮົາໄປນີ້ຊິເປັນຕອນບ່າຍເນາະ ຄົນຄ່ອຍຫຼາຍ. ເຫັນບໍ່ທຸກຄົນ? ໄປອີກຈະເປັນໂຊນຂາຍໜໍ່ໄມ້ ໜໍ່ໄມ້ຕົ້ມ ໄມ້ປອກ ຫໍ່ຖົງ ແບບປະສົມປະສານຄົບເນາະ. ແລ້ວກໍມາຮອດໂຊນຂາຍປາເດີ ໂຊນຂາຍປາ ໂຊນຂາຍປາຂອງຕະຫຼາດນີ້ມັນຊິຢູ່ທາງດ້ານໃນ ຂາຍປາ ຂາຍປາ. ໄປອີກທາງໜຶ່ງຊິເປັນຂາຍຊີ້ນ ຊີ້ນງົວ ຊີ້ນໝູເນາະ ໂຊນ ຊີ້ນສົດໆເລີຍ. ແມ່ຄ້າເພິ່ນກຳລັງຊອຍໃຫ້ລູກຄ້າເນາະ. ແລ້ວກະມີອີກໂຊນໜຶ່ງ ທາງດ້ານເທິງນີ້ເນາະ ໂຊນຂາຍຜັກ ແລ້ວກະຂາຍຜັກ ຂາຍໜໍ່ໄມ້ ໜໍ່ຂົມເນາະ ໂຊນນີ້ ໜໍ່ຂົມ ມີແຕ່ໜໍ່ຂົມໃຫຍ່ໆ ງາມໆເລີຍ ເຫັນບໍ່? ໂອ້ຍ ເປັນຕາສະອອນເນາະ ແຊບອີ່ຫຼີເດ້. ຊ່ວງນີ້ມັນບໍ່ຂົມປານໃດເນາະ ໜໍ່ຫວານ ໜໍ່ຂົມ. ໝາກແຕງກໍເປັນໜ່ວຍງາມໆ ງາມໆ. ແລ້ວກະພໍດີສຸດທາງອອກເນາະ ທາງອອກກໍຄືບ່ອນຂາຍເສື້ອຜ້າເນາະ ເຂົ້າທາງດ້ານໜຶ່ງ ອອກທາງດ້ານໜຶ່ງກໍໄດ້ ເປັນໂຊນຂາຍເສື້ອຜ້າເນາະ. ກະຊິຈົບພຽງເທົ່ານີ້ ຝາກທຸກຄົນຕິດຕາມຄລິບຕໍ່ໄປນຳແດ່ເດີ ຊິອັບລົງຕະຫຼາດແຕ່ລະຈຸດ ກໍຢູ່ນະຄອນຫຼວງວຽງຈັນ. ບາຍບາຍ.